ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງທຸກໆຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ແພງກະຍັງຢູ່ໃນບ້ານພີ່ນ້ອງ, ເພາະວ່າມື້ນີ້ແພງກະຈະພາພີ່ນ້ອງເຮົາໄປເບິ່ງບັນຍາກາດໃນການອອກກຳແອນ້ອຍພີ່ນ້ອງ ຂອງຄົນທີ່ວ່າຢູ່ໃນຊົນນະບົດລາວພີ່ນ້ອງ. ເຮົາຈະມີປະເພນີອອກກຳແອນ້ອຍ ຕັ້ງຊື່ໃຫ້ເດັກນ້ອຍທີ່ວ່າເກີດໃໝ່ເນາະພີ່ນ້ອງ. ເພາະວ່າມື້ນີ້ກະຊິໄປງານອອກກຳແອນ້ອຍຂອງຫຼານພີ່ນ້ອງ, ລູກຂອງຫຼານສາວພີ່ນ້ອງ. ເອົາເປັນວ່າບັນຍາກາດຢູ່ໃນນັ້ນຈະເປັນຢ່າງໃດ ແພງກະຈະພາພີ່ນ້ອງເຮົາໄປເບິ່ງບັນຍາກາດເລັກໆນ້ອຍໆເນາະ. ຢູ່ໃນງານນັ້ນຈະເປັນຈັ່ງໃດ ກະພາພີ່ນ້ອງເຮົາໄປຮັບເບິ່ງຮັບຊົມພ້ອມກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະຊິຍ່າງອອກຈາກເຮືອນພີ່ນ້ອງ, ພາພີ່ນ້ອງເຮົາໄປເບິ່ງຈຸດທີ່ວ່າເຮົາຈະພາພີ່ນ້ອງເຮົາໄປງານອອກກຳແອນ້ອຍເນາະ. ເປັນເຮືອນຫຼັງນ້ອຍໆ ທີ່ວ່າຫຼານສາວ ແລະກະຫຼານເຂີຍຫາກໍລົງເຮືອນພີ່ນ້ອງ, ຫາກໍສ້າງໃໝ່ ຫາກໍລົງເຮືອນເນາະ ເປັນຂອງຕົວເອງ ແລ້ວກະມີລູກນ້ອຍເປັນຜູ້ທີສອງແລ້ວພີ່ນ້ອງ. ເອົາເປັນວ່າຕອນນີ້ຈະໃຫ້ພີ່ນ້ອງໄດ້ເບິ່ງເລີຍພີ່ນ້ອງ. ຕອນນີ້ເຮົາກະຊິອອກຈາກເຮືອນຂອງເຮົາລົງໄປຫາເຮືອນຂອງຫຼານສາວພີ່ນ້ອງ, ກະຢູ່ຕິດກັນຫັ້ນລະພີ່ນ້ອງ. ກະຢູ່ໃນຈຸດລຸ່ມເນາະພີ່ນ້ອງ, ເຫັນມີຄົນສອງສາມຄົນຢືນຢູ່ຫັ້ນ. ຢູ່ລຸ່ມເນາະພີ່ນ້ອງ. ເອົາເນາະພີ່ນ້ອງ, ພາບທີ່ວ່າຜ່ານໄປນັ້ນກະຄືແພງໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດເລັກໆນ້ອຍໆ ໃນການອອກກຳແອນ້ອຍພີ່ນ້ອງ ຢູ່ໃນຊົນນະບົດລາວພີ່ນ້ອງ, ໂດຍສະເພາະກະຄືຊົນເຜົ່າຂະມຸພີ່ນ້ອງ, ເພາະວ່າອອກກຳແອນ້ອຍນັ້ນກະເປັນຫຼານຊາຍພີ່ນ້ອງ, ຫຼານຊາຍລູກຂອງຫຼານສາວເນາະ. ເຮົາກະໄດ້ມີການກິນເຂົ້າສາມັກຄີເລັກໆນ້ອຍໆເນາະພີ່ນ້ອງ. ພາບບັນຍາກາດບາງອັນແພງກະໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ, ບາງອັນບາງຈຸດກະບໍ່ທັນໃຫ້ພີ່ນ້ອງເຮົາໄດ້ເບິ່ງ ກະເນື່ອງຈາກມັນມີເດັກນ້ອຍຫຼາຍໂພດພີ່ນ້ອງ, ແລ້ວກະແຂກທີ່ມາຮ່ວມງານກະຄ່ອນຂ້າງຫຼາຍພີ່ນ້ອງ, ແຕ່ວ່າສະຖານທີ່ ຫຼືວ່າບ່ອນຢູ່ຂອງເຮົາຄ່ອນຂ້າງແອອັດພີ່ນ້ອງ, ແພງກະເລີຍເກັບພາບເລັກໆນ້ອຍໆໃຫ້ພີ່ນ້ອງເຮົາໄດ້ເບິ່ງເປັນບາງສ່ວນ, ເພາະວ່າເປັນປະເພນີຂອງ ຄືເຜົ່າອື່ນໆເນາະພີ່ນ້ອງ, ແຕ່ລະເຜົ່າກະມີເອກະລັກປະຈຳເຜົ່າຂອງຕົວເອງ, ບໍ່ວ່າຈະເປັນງານດອງ, ງານສູ່ຂວັນ, ງານອອກກຳແອນ້ອຍຈັ່ງຊີ້, ເຜົ່າອື່ນກະມີຄືກັນ, ແຕ່ວ່າບາງເຜົ່າອາດຊິຈັດແບບຍິ່ງໃຫຍ່ອະລັງການກະມີ ຂຶ້ນກັບຖານະ ຫຼືວ່າເສດຖະກິດຂອງເຮົາເນາະພີ່ນ້ອງ. ແຕ່ວ່າເຮົາຢູ່ໃນເຂດນອກເຂດຊົນນະບົດຈັ່ງຊີ້ ກະພໍເຮັດເປັນຮີດເປັນຄອງພີ່ນ້ອງ ໃຫ້ເພິ່ນຮັບຮູ້ແບບປະເພນີເອກະລັກຂອງຊົນເຜົ່າເຮົາພີ່ນ້ອງ, ກະມີປະມານນັ້ນເນາະພີ່ນ້ອງ. ເພາະວ່າເຮົາກະເສດຖະກິດບໍ່ມີພີ່ນ້ອງ, ອີກຢ່າງຫຼານສາວຫັ້ນກະຫາກະສ້າງເນື້ອສ້າງຕົວພີ່ນ້ອງ, ຍັງບໍ່ທັນມີອີ່ຫຍັງແບບຍິ່ງໃຫຍ່ຄືຄົນອື່ນພີ່ນ້ອງ, ເພາະວ່າແມ່ຂອງຫຼານສາວຫັ້ນກະຫາກະເສຍໄດ້ 20 ວັນພີ່ນ້ອງ. ຫຼັງຈາກທີ່ວ່າແມ່ຂອງຫຼານສາວຫັ້ນເສຍ ລາວກະເກີດລູກພໍດີໄດ້ 10 ປາຍມື້ມື້ນີ້ເນາະ, ພໍດີ 10 ມື້ພີ່ນ້ອງ. 10 ມື້ເຮົາຈຶ່ງອອກເດືອນອອກ. ປົກກະຕິຄົນອື່ນເຂົາຢູ່ກຳຮອດເປັນເດືອນ, ແຕ່ວ່າຄົນເຮົາ ຊົນເຜົ່າເຮົານີ້ ເນື່ອງຈາກເຮົາຢູ່ເຂດນອກເນາະ, ໜ້າທີ່ວຽກງານ ໂດຍສະເພາະກໍຄືເປັນຊາວໄຮ່ຊາວສວນ ຊາວກະເສດຕະກອນຈັ່ງຊີ້ ກະຢູ່ໄດ້ແຕ່ 10 ມື້ພີ່ນ້ອງ. ກະຕັ້ງຊື່ອ້າຍນ້ອຍ ຫຼານນ້ອຍເນາະ ເປັນຫຼານຊາຍ ແລ້ວກະຊິເລີ່ມມື້ອື່ນມື້ຮືເປັນຕົ້ນໄປ ກະຊິໄດ້ເຂົ້າວຽກພີ່ນ້ອງ ເພາະວ່າເຮົາຢູ່ດົນກະບໍ່ມີຄົນເຮັດວຽກ ກະເລີຍອີງຕາມສຸຂະພາບຂອງແມ່ພີ່ນ້ອງ. ຄັນວ່າແມ່ຂອງອ້າຍນ້ອຍຫັ້ນສຸຂະພາບແຂງແຮງດີ ສາມາດເຮັດວຽກໄດ້ໄວ ເຮົາກະໄປເຮັດວຽກໄວພີ່ນ້ອງ. ຄັນວ່າຄືບາງຄົນຊິສຸຂະພາບອ່ອນເພຍ ຕ້ອງໄດ້ຢູ່ຮອດເປັນ 10 ປາຍມື້ ຫຼືວ່າ 20 ມື້ ຫຼືວ່າຮອດເດືອນກະມີເນາະ, ຂຶ້ນກັບສຸຂະພາບຂອງບຸກຄົນພີ່ນ້ອງ. ອັນນີ້ແມ່ຂອງອ້າຍນ້ອຍຫັ້ນກະເປັນລູກຜູ້ທີສອງແລ້ວພີ່ນ້ອງ, ກະຄ່ອນຂ້າງງ່າຍແດ່ໜ້ອຍໜຶ່ງ. ກະຊິໄດ້ໄປສູ່ວຽກສູ່ງານກັນຕໍ່ພີ່ນ້ອງ, ເພາະວ່າຍາມນີ້ກະຄືຍາມລະດູຝົນພີ່ນ້ອງ, ຍາມເຮັດໄຮ່ເຮັດສວນ ເສຍຫຍ້າສວນສາລີເຂົ້າໂພດ ເຂົ້າໄຮ່ເຮັດນາພີ່ນ້ອງ. ວຽກກະຫຼາຍອັນຫຼາຍແນວສາລະພັດຢ່າງເລີຍ, ກະຢູ່ຮອດ 10 ມື້ ມື້ອື່ນມື້ຮືກະຊິໄດ້ໄປວຽກພີ່ນ້ອງ. ເອົາເປັນວ່າຕອນນີ້ເນາະພີ່ນ້ອງ ແພງກະຢາກຝາກຊ່ອງອີກຄືເກົ່າຄືເດີມພີ່ນ້ອງ, ເພາະວ່າແພງກະຊິພະຍາຍາມເກັບພາບບັນຍາກາດທີ່ວ່າເປັນເອກະລັກຂອງຊົນເຜົ່າຂະມຸພີ່ນ້ອງ ໃຫ້ຊາວໂລກໄດ້ຮັບຮູ້ ຫຼືວ່າທ່ານຜູ້ຊົມ ບໍ່ວ່າຈະເປັນຄົນລາວບໍ ຫຼືວ່າຄົນຕ່າງປະເທດເນາະ, ໂດຍສະເພາະກະຄືພີ່ນ້ອງຄົນລາວຄົນໄທ ແລ້ວກະພີ່ນ້ອງຕ່າງແດນ ທີ່ວ່າອາໄສຢູ່ໃນເມືອງນອກເມືອງນາ ໄດ້ເຫັນວິຖີຊີວິດແບບກິນເຫຼົ້າໄຮ່ບໍ ຈັ່ງຊີ້ເນາະ. ຄືຢູ່ບ້ານເຮົາສ່ວນຫຼາຍກະກິນເຫຼົ້າໄຮ່ພີ່ນ້ອງ, ເອກະລັກຂອງຊົນເຜົ່າຂະມຸກະເຫຼົ້າໄຮ່ເປັນຫຼັກພີ່ນ້ອງ. ບໍ່ວ່າຈະງານອອກກຳແອນ້ອຍບໍ ເຮັດໄຮ່ເຮັດສວນ ພີ່ນ້ອງມາຊ່ວຍຈັ່ງຊີ້ ງານດອງ ງານຕ່າງໆ ສ່ວນຫຼາຍເຫຼົ້າໄຮ່ຕ້ອງມາກ່ອນພີ່ນ້ອງ, ເພາະເປັນເອກະລັກຂອງຊົນເຜົ່າຂະມຸເຮົາ ຕ້ອງມີເຫຼົ້າໄຮ່ ເປັນສິ່ງທີ່ວ່າຈະພາແຂກຄົນເບີກບານມ່ວນຊື່ນ ຫຼືວ່າຕ້ອນຮັບແຂກທີ່ມາຢ້ຽມມາຢາມຢູ່ໃນງານຂອງເຮົາເນາະ, ຕ້ອງມີເຫຼົ້າໄຮ່ເປັນຫຼັກພີ່ນ້ອງ. ເພາະສະນັ້ນແລ້ວເຮົາຂາດບໍ່ໄດ້ເນາະ ວິຖີຊີວິດທີ່ວ່າບັນພະບຸລຸດ ຫຼືວ່າພໍ່ແມ່ພີ່ນ້ອງເຮົາເຄີຍພາເຮົາຕັ້ງແຕ່ນ້ອຍເນາະ, ເຮົາກໍຕ້ອງໄດ້ຕົກທອດກັນມາຈົນຮອດປັດຈຸບັນນີ້ພີ່ນ້ອງ. ແລ້ວສຸດທ້າຍພີ່ນ້ອງ ແພງກໍຢາກຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ. ຈັ່ງໃດກໍຊ່ວຍກົດໄລກົດແຊ ກົດຕິດຕາມຊ່ອງຂອງແພງ ເພື່ອເປັນກຳລັງໃຈໃຫ້ແພງໄດ້ເກັບພາບບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ, ສຳລັບມື້ນີ້ແພງກະຊິຕ້ອງຂໍລາທ່ານພີ່ນ້ອງເຮົາໄປກ່ອນເນາະ. ສະບາຍດີພີ່ນ້ອງ.